ຂໍຈະເລີນສິນຈະເລີນທຳ ພໍ່ແມ່ພີ່ນ້ອງທີ່ເຄົາລົບທັງຫຼາຍ ເພື່ອນ FC ທີ່ນັບຖືທັງເໝິດທັງສິ້ນ. ໃນຂະນະນີ້ບັນດາອອກຕົນຍາດໂຍມພຸດທະບໍລິສັດທຸກໝູ່ເຫຼົ່າ ຊາວບ້ານໜອງຫອຍທັງມວນ ທຸກອົງການຈັດຕັ້ງຂັ້ນບ້ານ ໄດ້ພ້ອມພຽງກັນຈັດຕັ້ງບຸນເທດສະການຫໍ່ເຂົ້າປະດັບດິນ. ຕອນເຊົ້າມື້ນີ້ກໍໄດ້ມີພິທີທຳບຸນໃສ່ບາດຢູ່ທີ່ວັດບ້ານໜອງຫອຍ ພີ່ນ້ອງທີ່ເຄົາລົບ ຢູ່ທີ່ວັດບ້ານໜອງຫອຍນະ. ດຽວນີ້ກໍກຳລັງບິນທະບາດຢູ່ ພີ່ນ້ອງ ກຳລັງບິນທະບາດຢູ່ນະ. ສະນັ້ນນະ ບັນດາພໍ່ແມ່ພີ່ນ້ອງຊາວບ້ານໜອງຫອຍ ທຸກຄອບຄົວເຮືອນຊານ 10 ຮ້ອຍນ້ອຍໃຫຍ່ 10 ຫົວຂາວ 20 ຫົວດຳເນາະ ຕ່າງກໍໄດ້ພ້ອມພາກັນລຽນແຖວໃສ່ເຂົ້າບາດ ພີ່ນ້ອງ ໃສ່ເຂົ້າບາດ. ບ້ານຂອງຍາປູ່ຄ່ອນຂ້າງໃສ່ເຂົ້າບາດຢາກສວຍໆແດ່ ພີ່ນ້ອງເນາະ ສວຍໆແດ່ນະ. ສະນັ້ນ ການທຳບຸນທຸກປີ ການທຳບຸນປະຈຳປີຂອງພໍ່ແມ່ພີ່ນ້ອງຊາວບ້ານໜອງຫອຍເນາະ ກະມີກັນທຸກປີ ບໍ່ເຄີຍຂາດ ພີ່ນ້ອງ. ສະນັ້ນມື້ນີ້ຍາປູ່ໄດ້ທຳຄລິບເພື່ອບັນທຶກພາບຄວາມຊົງຈຳ ບັນທຶກພາບເພື່ອຄວາມງົດງາມ ໃນຖານະບ້ານນອກ ບ້ານນອກ ພີ່ນ້ອງ. ບ້ານຍາປູ່ສົມວ່າບ້ານໜອງຫອຍເດີ ສົມວ່າບ້ານໜອງຫອຍໃດ໋ ບ້ານຍາປູ່ມີຫອຍໃດ໋ ສົມຊື່ບ້ານເດີ. ນີ້ ບັນດາລູກເຜິ້ງຫຼານທຳ ຊາວບ້ານທັງເບິດທັງສິ້ນ ຕ່າງກໍລຽນແຖວຮອບຫໍແຈກເລີຍ ພີ່ນ້ອງ. ນີ້ທີ່ຍາປູ່ເວົ້າບັກກີ້ນີ້ວ່າບ້ານຍາປູ່ສົມຊື່ວ່າບ້ານໜອງຫອຍນະນີ້ນະ ຫອຍນີ້ໜ່ວຍບັກໃຫຍ່ ກິນໝົດບ້ານກໍບໍ່ໝົດ. ນີ້ທຸກຄົນເດີນະ ທີ່ຮ່ວມທຳບຸນໃນວັນນີ້ ກໍຂໍຈົ່ງໄດ້ຮັບຜົນບຸນຜົນທານໂດຍທົ່ວເຖິງກັນເດີນະ. ພໍ່ແມ່ທີ່ລົ້ມຫາຍຕາຍເສຍ ຫຼື ພັດພາກຈາກເຮົາໄປເນາະ ຢູ່ປະໂລກເບື້ອງໜ້າ ກໍຂໍໃຫ້ໄດ້ຮັບຜົນບຸນຜົນທານຂອງລູກຂອງຫຼານທີ່ອຸທິດໃຫ້ເດີ ທຸກຄົນເດີ. ຖ້າຕົກນະລົກ ຫຼື ຂຶ້ນສະຫວັນປະການໃດກໍແລ້ວແຕ່ ຂໍພໍ່ຂໍແມ່ຈົ່ງມາຮັບຜົນກິນຜົນທານທີ່ລູກຫຼານໄດ້ເຮັດໃຫ້ ໄດ້ທຳໃຫ້ໃນເວລາບັນວັນນີ້ ໃຫ້ເໝືອນດັ່ງຕົນໄດ້ກະທຳເອງເຖີດ. ຮອບຫໍແຈກເລີຍພີ່ນ້ອງ. ບ້ານໜອງຫອຍ 100 ປາຍຫຼັງຄາເຮືອນ 100 ປາຍຫຼັງຄາເຮືອນ. ທຸກປີເຂົາກໍຈະທຳບຸນເໝືອນກັບບ້ານອື່ນເຂົາທີ່ນັບຖືສາສະໜາພຸດພີ່ນ້ອງເນາະ. ໂອ້ຍ ງາມເດ້ ງາມເດ້ ພາບນີ້ເນາະ ຖ່າຍທຳເອົາໝົດເລີຍນະ ຖ່າຍທຳເອົາໝົດເລີຍ. ຜູ້ໃດນໍຢູ່ຫວຽດນາມນີ້ ເຫັນບໍ່ ຄົນຫຼໍ່ຜູ້ນີ້ນໍນະ ຜູ້ຢູ່ຫວຽດນາມເຫັນແລ້ວນະ ຍິ້ມແດ່ ຍິ້ມແດ່ລະ ນີ້ນະ ນີ້ ໃສ ນ້ຳຄົນຫຼໍ່ ຂ້ອຍໄປທາງໃດເຫັນແຕ່ນ້ອງສາວ. ຍິ້ມແດ່ລະ ຖ້າໃສ່ບາດເດີລູກເດີ. ຈັກໜ່ອຍພະເພິ່ນມາຮອດ ສຸດພໍດີ ຮອບຫໍແຈກລຽບຮ້ອຍ. ນີ້ຄືວັດບ້ານໜອງຫອຍພີ່ນ້ອງ. ພາບບັນຍາກາດທັງໝົດທີ່ເຫັນ ການທຳບຸນຂອງຊາວບ້ານໜອງຫອຍນະ ເປັນບ້ານນອກໆ ບ້ານປ່ານາດອນນີ້ແຫຼະນະ. ກຳແພງເຂົາເຈົ້າກໍງາມເດ້ພີ່ນ້ອງ. ຍາປູ່ເວົ້າຍ້ອງບ້ານເອງເນາະ ງາມນະ ແຕ່ບໍ່ທັນໄດ້ລົງສີພີ່ນ້ອງ ຫາກະແລ້ວປີນີ້ ແລງນີ້ກໍຊິລົງສີ ຊິທຳພິທີສະຫຼອງກາລະນະ ຄວາມຕັ້ງໃຈປີນີ້ແນວນັ້ນ. ຍັງບໍ່ທັນສຳເລັດພີ່ນ້ອງ ຍັງບໍ່ທັນສຳເລັດ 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 ຍັງໃສ່ເຂົ້າບາດຢູ່. ແຕ່ກະເດຊະບຸນປີນີ້ບໍ່ມີ ຝົນຟ້າບໍ່ໄດ້ຕົກ. ມື້ຄືນນີ້ຝົນຕົກ ແຕ່ກະບໍ່ແຮງປານໃດ ແລ້ວກະຍຸຕິໄປ. ການທຳຄລິບຂອງຍາປູກໍຖືວ່າໄດ້ສຳເລັດເສັດສິ້ນນະ. ຂໍອວຍພອນໃຫ້ບັນດາພຸດທະສາສະນິກະຊົນຊາວພຸດທົ່ວໄປ ໂດຍສະເພາະບ້ານໜອງຫອຍເຮົາເດີ ທຸກຄົນເດີ ທຸກຄອບຄົວເດີ ທຸກຊີວິດເດີ ຈົ່ງມີຄວາມສຸກຄວາມຈະເລີນ ຫາຍທຸກໂສກໂລກໄພ ສຸກກາຍສຸກໃຈເນາະ. ຜົນບຸນຜົນທານທີ່ເຮົາທຳວັນນີ້ ຈົ່ງເປັນຄາລະວະປັດໄຈ ຕິດຕາມເຮົາໄປທຸກຫົນທຸກແຫ່ງ ທຸກພົບທຸກຊາດເດີພີ່ນ້ອງເດີ. ສາທຸ ສາທຸ ອະນຸໂມທາມິ ອະນຸໂມທາມິ.